ະບາຍດີ ສະບາຍດີນັກຮຽນເກັ່ງໝົດທຸກຄົນ. ຂ້າພະເຈົ້າເຊື່ອວ່າຄົນທີ່ຈະຄລິກເຂົ້າມາເບິ່ງວິດີໂອນີ້ ຈະຕ້ອງເປັນຄົນທີ່ຕັ້ງໃຈຮຽນ ແລ້ວກໍມັກຮັກໃນວິຊາຄິດໄລ່ ມັກການຮຽນວິຊາວິທະຍາສາດທຳມະຊາດ. ເທົ່ານັ້ນແລ້ວ ຂ້າພະເຈົ້າ ໃຈສະຫວັນ ແກ້ວວົງເດືອນ ເຊິ່ງວ່າມື້ນີ້ຈະມາປ່ຽນຫົວໜ່ວຍທາງດ້ານຟີຊິກ ປ່ຽນຫົວໜ່ວຍຄວາມໄວເນາະ ປະລິມານກ່ຽວກັບຄວາມໄວ ກິໂລແມັດຕໍ່ຊົ່ວໂມງ ໃຫ້ເປັນແມັດຕໍ່ວິນາທີ ວ່າປ່ຽນແບບໃດ. ຫຼາຍຄົນຍັງບໍ່ເຂົ້າໃຈວິທີການປ່ຽນທີ່ແທ້ຈິງ. ເຮົາຈະປ່ຽນໄດ້ແນວໃດ? ຈົ່ງປ່ຽນ 360 ກິໂລແມັດຕໍ່ຊົ່ວໂມງເປັນເທົ່າໃດແມັດຕໍ່ວິນາທີ? ບາງຄັ້ງໂຈດໂຕນີ້ອາດຈະບໍ່ມາແບບນີ້ຕົງໆ ແຕ່ອາດຈະມາເປັນບົດຄິດໄລ່ທາງດ້ານຟີຊິກ ແລະ ໃຫ້ເຮົາປ່ຽນເປັນແມັດຕໍ່ວິນາທີກ່ອນ ເພາະຖ້າຈະຄິດໄລ່ປະລິມານທາງດ້ານຟີຊິກໄດ້ ຕ້ອງໃຫ້ຫົວໜ່ວຍມັນຕົງກັນ. ຖ້າວ່າໄລຍະທາງເປັນແມັດ ຄວາມໄວກໍຕ້ອງເປັນແມັດຕໍ່ວິນາທີເຊັ່ນດຽວກັນ. ກ່ອນອື່ນໝົດເຮົາຕ້ອງຮູ້ສາກ່ອນ ສິ່ງທີ່ເຮົາຕ້ອງຮູ້ສາກ່ອນໃນການປ່ຽນກິໂລແມັດຕໍ່ຊົ່ວໂມງໃຫ້ເປັນແມັດຕໍ່ວິນາທີ ເຮົາຕ້ອງຮູ້ວ່າ 1 ກິໂລແມັດເທົ່າກັບ 1000 ແມັດ ແລ້ວກໍ 1 ຊົ່ວໂມງເທົ່າກັບ 3600 ວິນາທີ. ແລ້ວເຮົາມາເບິ່ງຮູບແບບຂອງການຂຽນ 360 ກິໂລແມັດຕໍ່ຊົ່ວໂມງ ຫານໃຫ້ 1 ຊົ່ວໂມງ ນີ້ມັນເທົ່າກັນກັບແບບນີ້ ເທົ່າກັນຮູບແບບການຂຽນແບບນີ້ 360 ກິໂລແມັດຕໍ່ຊົ່ວໂມງ ຈະຂຽນຮູບແບບນີ້ກັບຂຽນຮູບແບບນີ້ ແມ່ນອັນດຽວກັນເນາະ ແມ່ນອັນດຽວກັນ. ແລ້ວຖ້າວ່າເຮົາຢາກປ່ຽນເປັນແມັດຕໍ່ວິນາທີເດ ເຮົາຊິປ່ຽນແບບໃດ? ຖ້າເຮົາມາຮູ້ວ່າ 1 ກິໂລແມັດເທົ່າກັບ 1000 ແມັດນີ້ ແຕ່ວ່າເຮົາຮູ້ເນາະ ເຮົາຢາກປ່ຽນ 360 ກິໂລແມັດຕໍ່ຊົ່ວໂມງນີ້ໃຫ້ເປັນແມັດຕໍ່ວິນາທີ. ເຮົາຮູ້ວ່າ ໂຕນີ້ຈະແມ່ນແລ້ວ ໂຕນີ້ຈະແມ່ນ 360 ກິໂລແມັດ ເຮົາຕ້ອງຄູນ 1000 ເຂົ້າໄປ ມັນຈຶ່ງຈະເປັນແມັດ. ທາງເທິງນີ້ເປັນແມັດແລ້ວ ຖ້າຄູນ 1000 ເຂົ້າໄປ ທາງເທິງນີ້ເປັນແມັດແລ້ວ. ຫຼັງຈາກນີ້ມາເບິ່ງທາງລຸ່ມ ທາງລຸ່ມນີ້ແມ່ນ 1 ຊົ່ວໂມງ ຢາກໃຫ້ເປັນວິນາທີ ກໍຕ້ອງຄູນ 3600 ວິນາທີເຂົ້າໄປ ມັນກໍເປັນວິນາທີ. ຫຼັງຈາກນັ້ນ ຄູນກັນ ຫານກັນລຽບຮ້ອຍ ມັນຈຶ່ງຈະອອກ 100 ແມັດຕໍ່ວິນາທີ. ສຳລັບຂໍ້ນີ້ອອກ 100 ແມັດຕໍ່ວິນາທີ. ເນາະ ເຮັດຕາມຂັ້ນຕອນນີ້ ຖ້າເປັນໂຕໃດກໍແລ້ວແຕ່ເນາະ 10 ກິໂລແມັດຕໍ່ຊົ່ວໂມງ 20 ກິໂລແມັດຕໍ່ຊົ່ວໂມງ ເຮັດຕາມຮູບແບບນີ້ ຮັບປະກັນວ່າປ່ຽນໄດ້ແນ່ນອນ. ລອງໄປປະຕິບັດໃສ່ເບິ່ງ. ຖ້າຄົນໃດມີຄຳຖາມເນາະ ກ່ຽວກັບຟີຊິກ ຖາມຂ້າພະເຈົ້າມາໄດ້. ຫຼາຍຄົນຖາມມາຕະຫຼອດວ່າ ເພງຄືມາມ່ວນແທ້ ມື້ນີ້ຄືເພງຄືມາຊຶ້ງແທ້ວ່າຊັ້ນອາຈານ. ເປັນທຳມະດາເນາະ ຂອງອາລົມຂອງມະນຸດ ມີຂຶ້ນມີລົງ. ຫວັງວ່າລອງຈະໄປປັບໃຊ້ລອງເບິ່ງ.